ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດ ກະຂໍຕ້ອນຮັບພີ່ນ້ອງເຂົ້າສູ່ຊ່ອງບ່າວແພງລາວເໜືອອີກຄືເກົ່າຄືເດີມພີ່ນ້ອງ. ມື້ນີ້ມາພົບມາພໍ້ກັບເຮົາ ກະຊິພາພີ່ນ້ອງເຮົາໄປເສຍຫຍ້າໄຮ່ອີກຄືເກົ່າພີ່ນ້ອງ, ເພາະວ່າເຮົາມາເສຍຢູ່ໃນສອງມື້ ແຕ່ວ່າຍັງບໍ່ທັນແລ້ວພີ່ນ້ອງ. ມື້ນີ້ກະເປັນມື້ທີສາມ ກະໄປເບິ່ງນຳກັນວ່າຈະແລ້ວໃນມື້ນີ້ຫຼືບໍ່ເນາະ, ກະໄປເບິ່ງໄປຊົມພ້ອມກັນພີ່ນ້ອງ. ແລ້ວກະກ່ອນຊິໄປຮອດຈຸດນັ້ນ ກະຊິໃຫ້ພີ່ນ້ອງເຮົາໄດ້ເບິ່ງພາບບັນຍາກາດລະຫວ່າງທາງ ທີ່ວ່າເຮົາຊິໄປ ຊິເປັນຈັ່ງໃດ ໄປເບິ່ງພ້ອມກັນເລີຍ. ຕອນນີ້ເນາະພີ່ນ້ອງ ແພງກັບເມຍກະໄດ້ຍ່າງໄປ ເພາະວ່າລົດຂອງເຮົາມັນໄປບໍ່ໄດ້ເນາະພີ່ນ້ອງ, ເຮົາກະຈອດໄວ້ຢູ່ຈຸດເທິງ ແລ້ວກະເຮົາກະໄດ້ຍ່າງລົງໄປພີ່ນ້ອງ ເພື່ອໄປຫາເປົ້າໝາຍບ່ອນທີ່ວ່າເຮົາຈະເຮັດວຽກພາຍໃນມື້ນີ້ເນາະພີ່ນ້ອງ. ຢູ່ລຸ່ມພຸ້ນກະສັງເກດເບິ່ງເຂົາເຈົ້າລ້ຽງງົວເນາະພີ່ນ້ອງ, ເປັນບ່ອນທີ່ແພງເຄີຍພາພີ່ນ້ອງເຮົາໄປລ້ຽງຄວາຍຫັ້ນແຫຼະພີ່ນ້ອງ. ແຕ່ວ່າດຽວນີ້ເຂົາເຈົ້າ ໄທບ້ານເຂົາເຈົ້າເອົາງົວມາປ່ອຍນຳພີ່ນ້ອງ. ຈຸດນີ້ກໍຄືເປັນຈຸດທີ່ວ່າປີກາຍເຂົາເຈົ້າເຮັດສວນເຂົ້າໂພດຄືກັນເນາະ, ແຕ່ວ່າປີນີ້ເຂົາເຈົ້າກໍບໍ່ໄດ້ຕັດພີ່ນ້ອງ, ກະເຫຼືອໄວ້ແຕ່ຫຍ້າຂຶ້ນສູງຈັ່ງຊີ້ເນາະ, ເປັນບ່ອນທີ່ວ່າປ່ອຍງົວປ່ອຍຄວາຍພີ່ນ້ອງ. ຕາມວິຖີຊີວິດຂອງຄົນຊົນນະບົດລາວພີ່ນ້ອງເນາະ, ກະລ້ຽງງົວລ້ຽງຄວາຍ ເຮັດໄຮ່ເຮັດສວນເພື່ອລ້ຽງຊີບຢູ່ໃນຄອບຄົວພີ່ນ້ອງ. ກໍປະມານນີ້ເນາະພີ່ນ້ອງ, ໃກ້ໆຈະຮອດເປົ້າໝາຍຂອງເຮົາກັນແລ້ວພີ່ນ້ອງ, ໄປພໍ້ກັນຢູ່ໃນໄຮ່ກັນເລີຍພີ່ນ້ອງ. ຕອນນີ້ເຮົາກໍໄດ້ເດີນທາງມາຮອດຢູ່ໃນໄຮ່ຂອງເຮົາກັນແລ້ວພີ່ນ້ອງ. ພື້ນທີ່ກໍນ້ອຍດຽວເນາະພີ່ນ້ອງ, ແຕ່ວ່າຫຍ້າມັນ ປາດ ພີ່ນ້ອງ ໂຄດສູງເນາະ, ດັ່ງທີ່ແພງໃຫ້ພີ່ນ້ອງເຮົາໄດ້ເບິ່ງຫັ້ນແຫຼະພີ່ນ້ອງ. ຫຍ້າໂຄດຕຶບເລີຍພີ່ນ້ອງ, ເຮົາກໍຕ້ອງໄດ້ຖາງໄດ້ຫຼົກເນາະ ເພື່ອບໍ່ໃຫ້ມັນກີດຂວາງຕໍ່ຕົ້ນເຂົ້າເນາະພີ່ນ້ອງ. ເຮົາກະມາສາມມື້ ເປັນມື້ທີສາມພີ່ນ້ອງ, ແລ້ວກະຊິພາພີ່ນ້ອງເຮົາຂ້າມໄປຟາກນັ້ນເນາະ, ທາງທີ່ເຮົາຈະຂ້າມທີ່ຢູ່ບ່ອນນີ້ກະ ຊ່ວງນ້ຳໃຫຍ່ກໍໄປບໍ່ໄດ້ເນາະພີ່ນ້ອງ. ແຖວນີ້ກໍຄືເປັນຕອນນ້ຳໃຫຍ່ ນ້ຳຂຶ້ນຮອດພີ້ເລີຍພີ່ນ້ອງ. ກະໜ້າຈະແລ້ວພາຍໃນມື້ນີ້ເນາະພີ່ນ້ອງ, ເພາະວ່າມັນກະຍັງບໍ່ຫຼາຍແລ້ວພີ່ນ້ອງ, ກະຍັງໜ້ອຍໜຶ່ງ ແຕ່ວ່າມັນໜ້ອຍຢູ່ເນາະ, ແຕ່ວ່າຫຍ້າມັນຕຶບແຮງຫັ້ນນະ, ກະເຮັດໃຫ້ໜ້າວຽກຂອງເຮົາມັນເດີນຊ້າ. ພາພີ່ນ້ອງເຫັນຮັງເຜິ້ງ, ບໍ່ຮູ້ວ່າມັນຊິມີນຳມັນບໍ່. ຄັນວ່າມັນມີນ້ຳນະ ເຮົາຊິເອົາ, ແຕ່ເບິ່ງມັນບໍ່ມີ, ໜ້າຈະມີຢູ່ບໍ່? ດຽວເຮົາຈະ ມາຮອດແລ້ວພີ່ນ້ອງ, ຮອດບ່ອນເຮົາຈະເສຍຫຍ້າກັນແລ້ວ. ນີ້ພີ່ນ້ອງ, ຫຍ້າມັນໂຄດສູງເລີຍພີ່ນ້ອງ, ເຂົ້າຈົນເຫຼືອງ ຈົນໃບບາງຕົ້ນມັນເປັນດ່າງ ຍ້ອນຫຍ້າມັນສູງພີ່ນ້ອງ. ແຖວລຸ່ມນີ້ກໍເປັນບ່ອນທີ່ວ່າເຮົາເສຍຫຍ້າໃນມື້ວານພີ່ນ້ອງ. ມື້ນີ້ກະຍັງບໍ່ຫຼາຍເນາະພີ່ນ້ອງ, ບ່ອນທີ່ວ່າຕົ້ນເຂົ້າມັນບໍ່ຂຶ້ນຫັ້ນນະ ເຮົາກະຊິບໍ່ໄດ້ເສຍຫຍ້າເລີຍ, ເຮົາກະຊິຖິ້ມເລີຍພີ່ນ້ອງ. ສ່ວນແຖວນີ້ເນາະ ກະງາມຢູ່ພີ່ນ້ອງ, ແຕ່ວ່າເມຍຍັງຢູ່ຟາກນັ້ນຢູ່, ຍັງຊິໄດ້ຂ້າມນ້ຳ. ນ້ຳນີ້ກະ ຝົນກະບໍ່ໄດ້ຕົກແລ້ວເນາະພີ່ນ້ອງ, ສອງສາມມື້ມາກະຝົນບໍ່ຕົກແລ້ວ. ດຽວເຮົາຈະພາພີ່ນ້ອງເຮົາໄປເອົາອຸປະກອນຂອງເຮົາເນາະພີ່ນ້ອງ, ເພາະວ່າມື້ວານເຮົາກະໄດ້ປະໄວ້ຢູ່ນີ້ພີ່ນ້ອງ, ເຮົາບໍ່ໄດ້ເອົາກັບບ້ານພີ່ນ້ອງ. ເຮົາປະໄວ້ຈັ່ງຊີ້ ງ່າຍໆຈັ່ງຊີ້ພີ່ນ້ອງ, ເອົາຫຍ້າມາປົກໄວ້ເນາະ. ເອົາ ພີ່ນ້ອງ ຕອນນີ້ເນາະ ແພງກັບເມຍກໍໄດ້ມາຮອດບ່ອນຈະເຮັດວຽກເຮັດການຂອງເຮົາກັນແລ້ວພີ່ນ້ອງ. ແຕ່ວ່າກ່ອນຈະເຮັດວຽກນັ້ນ ແພງກັບເມຍກໍຊິໄດ້ກະກຽມອຸປະກອນຂອງເຮົາເນາະ. ແພງກໍຊິໄດ້ລັບແວກພີ່ນ້ອງ ໃຊ້ຫີນລັບແວກໃຫ້ມັນເຂົ້າດີເນາະ. ຫຼັງຈາກນັ້ນເຮົາກໍຊິໄດ້ເສຍຫຍ້າຂອງເຮົາ. ເອົາເປັນວ່າໄປເບິ່ງເນາະ ວ່າເຮົາຈະເຮັດວິທີໂດຍວິທີໃດເນາະ ໄປເບິ່ງພ້ອມກັນພີ່ນ້ອງ. ອັນນີ້ກໍຄືອຸປະກອນທີ່ວ່າເຮົາຈະໃຊ້ໃນການກຳຈັດຫຍ້າເນາະພີ່ນ້ອງ ກຳຈັດວັດຊະພືດຢູ່ໃນເຂົ້າໄຮ່ຂອງເຮົາພີ່ນ້ອງ. ແລ້ວກໍເຮົາ ກ່ອນທີ່ວ່າເຮົາຈະກຳຈັດຫຍ້າຈັ່ງຊີ້ໃຫ້ມັນສະບາຍ ເຮົາກໍຈະໃຊ້ຫີນພີ່ນ້ອງ. ອັນນີ້ກໍຄືຫີນທີ່ວ່າເຮົາເອົາຕາມຫ້ວຍນ້ຳຫັ້ນລະພີ່ນ້ອງ ມາເຮັດເປັນຫີນເພື່ອລັບແວກ ເພື່ອລັບອຸປະກອນຂອງເຮົາໃຫ້ມັນເຂົ້າດີເນາະ. ເວລາເຮົາເຮັດວຽກ ມັນກະຊິສະບາຍຂຶ້ນເນາະພີ່ນ້ອງ. ເພາະສະນັ້ນເຮົາກະຊິໃຊ້ອັນນີ້ ຫີນນີ້ລັບແວກຂອງເຮົາພີ່ນ້ອງ. ເອົາເປັນວ່າໄປເບິ່ງວິທີທີ່ວ່າເຮົາຈະລັບເນາະ ໄປເບິ່ງພ້ອມກັນພີ່ນ້ອງ. ພີ່ນ້ອງເນາະ ຫຼັງຈາກນີ້ເຮົາກໍໄດ້ນີ້ລັບລຽບຮ້ອຍແລ້ວພີ່ນ້ອງ. ກະຫຼັງຈາກທີ່ວ່າເຮົາລັບແລ້ວ ເຮົາກະຊິໄດ້ເຮັດວຽກຂອງເຮົາກັນເລີຍພີ່ນ້ອງເນາະ. ເອົາເປັນວ່າແພງກະຊິໄປເຮັດວຽກເລີຍເນາະພີ່ນ້ອງ. ຫຼັງຈາກນັ້ນກະຄ່ອຍໂອ້ຄ່ອຍລົມກັນຕໍ່. ເປັນບ່ອນທີ່ວ່າເຮົາເຮັດວຽກກະຄ່ອນຂ້າງລຳບາກເນາະພີ່ນ້ອງນີ້. ສັງເກດເບິ່ງຫຍ້າກະ ປາດໂທ້ ບາງບ່ອນມັນເປັນບວກເປັນໜອງພີ່ນ້ອງ ເຮົາໃຊ້ແວກຕັດບໍ່ໄດ້ເນາະ ເຮົາຈຳເປັນຕ້ອງໃຊ້ມືຫຼົກເອົາພີ່ນ້ອງ. ກະປະມານນີ້ເນາະພີ່ນ້ອງ ເຮົາກະຊິຂໍອະນຸຍາດເຮັດວຽກຂອງເຮົາກັນເລີຍພີ່ນ້ອງ. ມາເບິ່ງບ່ອນເຮົາເຮັດວຽກພີ່ນ້ອງ. ປາດໂທ້ ມື້ນີ້ເຈີທັງຂີ້ຕົມທັງບວກເລີຍພີ່ນ້ອງນີ້. ປານເຮັດນາພີ່ນ້ອງ ຂະໜາດ ອັນນີ້ມັນເຂົ້າໄຮ່ເດ້ພີ່ນ້ອງນີ້. ເຮົາກະຊິຫຼົກໄວ້ເປັນບ່ອນເນາະ ຖອນຫຍ້າອອກໄວ້ເປັນບ່ອນນີ້. ປານເຮັດນາເລີຍພີ່ນ້ອງ ສະພາບຫັ້ນນະ. ຟາກເທິງພີ້ກໍຄືເປັນບ່ອນທີ່ວ່າເຮົາຍັງບໍ່ທັນໄດ້ຖອນຫຍ້າເທື່ອເນາະພີ່ນ້ອງ. ສ່ວນຟາກພີ້ກໍຄືເປັນບ່ອນທີ່ວ່າເຮົາຖອນຫຍ້າກັນແລ້ວພີ່ນ້ອງ. ບັນຍາກາດມື້ນີ້ຝົນຄືຊິຕົກພີ່ນ້ອງ, ຟ້າບົດຟ້າຄຶ້ມຢູ່. ເຮົາກໍຊິພະຍາຍາມເຮັດໃຫ້ມັນແລ້ວພາຍໃນມື້ນີ້ເນາະພີ່ນ້ອງ, ເພາະວ່າຄັນວ່າຝົນຕົກຫັ້ນນະ ເສັ້ນທາງທີ່ວ່າເຮົາໄປຮອດຈຸດນີ້ກໍຄ່ອນຂ້າງທີ່ວ່າລຳບາກແດ່ ແລ້ວກໍມັນຢູ່ໄກແດ່ເນາະພີ່ນ້ອງ, ການໄປມາກໍຄ່ອນຂ້າງທີ່ວ່າຫຍຸ້ງຍາກລຳບາກ. ເຮົາກໍຊິພະຍາຍາມເຮັດໃຫ້ມັນແລ້ວພາຍໃນມື້ນີ້ເນາະພີ່ນ້ອງ. ສະພາບພີ່ນ້ອງ ເຂົ້າຕົ້ມ ເຂົ້າບວກເຂົ້າຕົ້ມພີ່ນ້ອງ. ຕອນນີ້ເນາະພີ່ນ້ອງ ຫຼັງຈາກທີ່ວ່າເຮົາເສຍຫຍ້າ ຫຼືວ່າຖອນຫຍ້າເນາະ ໄປໄລຍະໜຶ່ງ ເຮົາກໍຊິໄດ້ນັ່ງພັກຜ່ອນຈັກໜ້ອຍພີ່ນ້ອງ, ກິນນ້ຳ ພັກຜ່ອນເອົາແຮງເນາະ. ຫຼັງຈາກທີ່ວ່າເຮົາພັກປະມານ 10 ປາຍນາທີ ເຮົາກໍຊິໄດ້ສືບຕໍ່ໜ້າວຽກຂອງເຮົາພີ່ນ້ອງ, ເພາະວ່າຕອນນີ້ເນາະ ເຮົາກະໄດ້ມານັ່ງພັກຜ່ອນ ເມຍກະພັກຜ່ອນເນາະພີ່ນ້ອງ. ແຕ່ວ່າຕອນເມຍພັກຜ່ອນນີ້ ເມຍກະຍັງຖັກຖົງຢູ່ພີ່ນ້ອງ, ສານຖົງປຽດ ຢູ່ບ້ານເຮົາເອີ້ນວ່າຖົງປຽດເນາະພີ່ນ້ອງ, ເປັນສີມືຫັດຖະກຳຂອງຄົນຊົນເຜົ່າຂະມຸເຮົາພີ່ນ້ອງ. ເວລາມາໄຮ່ມາສວນກະເອົາເຄື່ອງຂອງແນວເຮັດແນວໃສ່ມາເຮັດເວລາເຮົານັ່ງພັກຜ່ອນເນາະພີ່ນ້ອງ, ເພື່ອບໍ່ໃຫ້ເສຍເວລາເປົ່າພີ່ນ້ອງ. ຫຼາຍຄົນອາດຊິເຄີຍເຫັນເນາະ, ອັນນີ້ເຂົາເອີ້ນວ່າຖົງປຽດເນາະພີ່ນ້ອງ, ເປັນເຄືອໄມ້ທີ່ວ່າອອກຕາມປ່າຕາມດົງພີ່ນ້ອງ. ເຮົາກະເອົາມາລອກເປືອກມັນອອກເນາະ, ຫຼັງຈາກນັ້ນເຮົາກໍພັນໆເປັນສາຍ ແລ້ວກໍສານຖົງພີ່ນ້ອງ. ຕອນນີ້ເນາະພີ່ນ້ອງ ຂະນະທີ່ວ່າເຮົາເສຍຫຍ້າເນາະ ເຮົາກໍໄດ້ພໍ້ຮູຈີໂປມພີ່ນ້ອງ, ຂີ້ຂຸຍຂອງຈີໂປມ ຫຼືພາສາພື້ນບ້ານເຮົາເອີ້ນວ່າຈີນາຍເນາະພີ່ນ້ອງ. ເອົາເປັນວ່າເຮົາຊິໃຫ້ພີ່ນ້ອງເຮົາໄດ້ເບິ່ງ ແລ້ວເຮົາກໍຊິໄດ້ຂຸດເນາະພີ່ນ້ອງ ວ່າຊິໄດ້ຈັກໂຕເນາະມື້ນີ້. ໄປເບິ່ງພ້ອມກັນພີ່ນ້ອງ, ເຮັດວຽກແດ່ ແລ້ວກໍຊອກແນວກິນແດ່ເນາະພີ່ນ້ອງ, ໄປເບິ່ງພ້ອມກັນ. ບ່ອນນີ້ເນາະພີ່ນ້ອງ ກໍຄືຮູຂອງຈີໂປມພີ່ນ້ອງ ຫຼືວ່າພາສາພື້ນບ້ານຂອງເຮົາເອີ້ນວ່າຈີນາຍເນາະພີ່ນ້ອງ. ເຮົາຊິຂຸດໃຫ້ພີ່ນ້ອງເຮົາໄດ້ເບິ່ງ. ເຮົາເຫັນຫຼາຍບ່ອນຢູ່ເນາະພີ່ນ້ອງ, ເຮົາກໍຊິເລາະຂຸດ ເພາະວ່າເຮົາເສຍຫຍ້າແດ່ ແລ້ວກໍເຫັນອັນໃດທີ່ວ່າເປັນຕາກິນ ເຮົາກໍຊິເກັບແນວກິນໄປນຳເນາະພີ່ນ້ອງ. ດຽວເຮົາຊິຂຸດກັນເລີຍພີ່ນ້ອງ. ໄດ້ແລ້ວເນາະພີ່ນ້ອງ ນີ້ຈີໂປມ ຫຼືວ່າຈີນາຍເນາະພີ່ນ້ອງ. ບ່ອນດຽວນີ້ ຮູນີ້ໄດ້ເຫັນຢູ່ມີສອງໂຕພີ່ນ້ອງນີ້, ໂຕໜຶ່ງຍັງຢູ່ໃນເນາະພີ່ນ້ອງ ແລ້ວກະໂຕໜຶ່ງເຮົາຈັບອອກມາແລ້ວເນາະພີ່ນ້ອງ. ມີຢູ່ສອງໂຕພີ່ນ້ອງ. ສ່ວນຫຼາຍຊ່ວງນີ້ເນາະ ຊ່ວງລະດູການເດືອນນີ້ເນາະ ສ່ວນຫຼາຍເຮົາຂຸດມັນຮູໜຶ່ງ ບາງບ່ອນກໍມີສອງໂຕ ບາງບ່ອນກໍມີສາມໂຕກໍມີເນາະພີ່ນ້ອງ. ດຽວເຮົາຈະເລາະຂຸດກັນຕໍ່ພີ່ນ້ອງ. ອັນນີ້ພີ່ນ້ອງກໍຄືເປັນຈີນາຍ ຫຼືວ່າພາສາທາງອີສານເຮົາເອີ້ນຈີໂປມເນາະພີ່ນ້ອງນີ້. ຂະໜາດແພງເສຍຫຍ້າແດ່ ແລ້ວກະຂຸດແດ່ເນາະ ກະໄດ້ຮອດ 30 ປາຍໂຕພີ່ນ້ອງ. ໂຕໃຫຍ່ໆງາມໆເລີຍພີ່ນ້ອງ. ແພງກະຊິເອົາມາທອດເນາະພີ່ນ້ອງ ໃຫ້ມັນກຣອບ ເອົາເຄື່ອງຫອມໃສ່ກິນແບບອາຫານພື້ນບ້ານຂອງເຮົາ ກໍຖືວ່າຈະແຊບຫຼາຍພີ່ນ້ອງ. ໄດ້ 30 ປາຍໂຕເນາະພີ່ນ້ອງ. ແລ້ວກະລະຫວ່າງທາງທີ່ວ່າເຮົາຊິໄດ້ກັບບ້ານເນາະ ເຮົາກໍຊິເລາະຂຸດຕື່ມ ຄັນວ່າມັນມີເນາະ ເຮົາກໍຊິຍັງຂຸດຕໍ່ພີ່ນ້ອງ. ກໍໄດ້ຢູ່ໃນ 32 ໂຕພີ່ນ້ອງ. ເອົາເນາະພີ່ນ້ອງ ສຳລັບໜ້າວຽກຂອງເຮົາໃນມື້ນີ້ເນາະພີ່ນ້ອງ ໂດຍສະເພາະກໍຄືເຮົາມາເສຍຫຍ້າ ກໍຖືວ່າສຳເລັດເປັນທີ່ຮຽບຮ້ອຍກັນແລ້ວພີ່ນ້ອງເນາະ. ກະສຳເລັດຢູ່ໃນຕອນໜຶ່ງພີ່ນ້ອງເນາະ. ເຮົາກະສູ້ຊົນຂະໜາດເລີຍພີ່ນ້ອງ ດັ່ງທີ່ໃຫ້ພີ່ນ້ອງເຮົາໄດ້ເບິ່ງມື້ກີ້ເນາະ. ສ່ວນຫຼາຍແມ່ນແຕ່ຕົມແຕ່ບວກເນາະ ເຮົາບໍ່ໄດ້ໃສ່ຫຍ້າ ບໍ່ໄດ້ໃສ່ແຫວກເນາະພີ່ນ້ອງ. ເຮົາໃຊ້ມືຫຼົກຫຍ້າມັນອອກເນາະ ຖອນຫຍ້າອອກພີ່ນ້ອງ. ກະຕອນນີ້ກະຊິໃຫ້ພີ່ນ້ອງເຮົາໄດ້ເບິ່ງຈຸດທີ່ວ່າເຮົາເສຍຫຍ້າແລ້ວເນາະ ສຳລັບສວນໄຮ່ຂອງເຮົາໃນປີນີ້ເນາະພີ່ນ້ອງ. ກະຊິໃຫ້ພີ່ນ້ອງເຮົາໄດ້ເບິ່ງບໍລິເວນອ້ອມຮອບຄ້າງຄາວໄປພ້ອມກັນເລີຍພີ່ນ້ອງ. ມາຮອດຢູ່ໃນຕອນນີ້ພີ່ນ້ອງ ການເສຍຫຍ້າຂອງເຮົາຢູ່ໃນໄຮ່ຂອງເຮົາເນາະພີ່ນ້ອງ ກະຖືວ່າສຳເລັດເສັດສິ້ນເປັນທີ່ຮຽບຮ້ອຍກັນແລ້ວພີ່ນ້ອງເນາະ. ສັງເກດເບິ່ງ ເຂົ້າກະສະອາດງາມຕາສະຫວ່າງໄສວພີ່ນ້ອງ. ຢູ່ໃນໄຮ່ໃນສວນເຮົາກະ ຖືວ່າສຳເລັດເສັດສິ້ນສຳລັບຮອບນີ້ເນາະພີ່ນ້ອງ. ຍັງອີກຮອບໜຶ່ງເຮົາກະຊິໄດ້ເສຍຫຍ້າຕໍ່ເນາະ ຄັນວ່າມັນສູງເນາະ ຄັນວ່າຫຍ້າມັນບໍ່ຂຶ້ນຫຼາຍ ເຮົາກະຊິບໍ່ຖາງເນາະ ລໍຖ້າເບິ່ງຕາມສະພາບຄວາມເປັນຈິງພີ່ນ້ອງ. ແຖວນີ້ກະຖືວ່າເຮົາຖອນຫຍ້າອອກໝົດແລ້ວພີ່ນ້ອງເນາະ. ໄຄແຕ່ວ່າມື້ນີ້ອາກາດຮ້ອນເນາະພີ່ນ້ອງ ຫຍ້າທີ່ວ່າເຮົາຖອນອອກມັນກະຕາຍໄປໝົດເນາະ ເຮັດໃຫ້ໄຮ່ຂອງເຮົາກະສະອາດຂຶ້ນພີ່ນ້ອງ. ກະປະມານນີ້ເນາະພີ່ນ້ອງ ສຳລັບໜ້າວຽກຂອງເຮົາໃນມື້ນີ້ ເຮົາເຮັດມາກະພໍດີຕອນໜຶ່ງພີ່ນ້ອງ. ເອົາເນາະພີ່ນ້ອງ ຫຼັງຈາກທີ່ວ່າເຮົາເສຍຫຍ້າຖອນຫຍ້າຢູ່ໃນໄຮ່ຂອງເຮົາ ກະຖືວ່າສຳເລັດເສັດສິ້ນ ເຮົາກະຊິໄດ້ຍ່າງກັບບ້ານພີ່ນ້ອງ. ນີ້ ລະຫວ່າງທາງທີ່ວ່າເຮົາຍ່າງກັບ ກະເຈີຝູງງົວທີ່ວ່າເຂົາເຈົ້າມາລ້ຽງເນາະພີ່ນ້ອງ. ນີ້ ໂຕໜຶ່ງສອງໂຕ ເຂົາເຈົ້າກໍມາປ່ອຍໃຫ້ມັນກິນຫຍ້າຢູ່ໃນບໍລິເວນອ້ອມຮອບໃກ້ໆສວນຂອງເຮົາເນາະພີ່ນ້ອງ. ກໍປະມານນີ້ເນາະພີ່ນ້ອງ ເສັ້ນທາງທີ່ວ່າເຮົາຈະກັບບ້ານໃນມື້ນີ້ເນາະ. ທາງພຸ້ນກໍຄືເປັນເຮົາຂອງເຮົາເນາະ. ອັນນີ້ກໍງົວໂຕແມ່ເນາະພີ່ນ້ອງ ມີທັງໂຕແມ່ໂຕຜູ້ເດ້. ເອົາເນາະພີ່ນ້ອງ ສຳລັບມື້ນີ້ເນາະ ໜ້າວຽກຂອງເຮົາ ທີ່ວ່າເຮົາພາພີ່ນ້ອງເຮົາໄປເສຍຫຍ້າ ໄປຖອນຫຍ້າຢູ່ໃນເຂົ້າໄຮ່ ກໍຖືວ່າສຳເລັດເປັນທີ່ຮຽບຮ້ອຍກັນແລ້ວພີ່ນ້ອງເນາະ. ຕອນນີ້ແພງກໍຊິພາພີ່ນ້ອງເຮົາກັບບ້ານກັບເຮືອນພີ່ນ້ອງ ເພາະວ່າເຮົາກໍສຳເລັດໄປດ້ວຍດີພີ່ນ້ອງເນາະ. ຝົນກໍບໍ່ຕົກພີ່ນ້ອງ ຕອນເຊົ້າຫັ້ນຟ້າມືດຟ້າຄຶ້ມຢູ່ ແຕ່ວ່າຕອນທ່ຽງຈັ່ງຊີ້ກໍຝົນກໍບໍ່ໄດ້ຕົກ. ເຮົາເຮັດວຽກກໍພໍດີຕອນໜຶ່ງເນາະພີ່ນ້ອງ ພໍດີຕອນທ່ຽງແລ້ວກໍແລ້ວພີ່ນ້ອງ. ກໍຊິໄດ້ພາພີ່ນ້ອງເຮົາກັບບ້ານກັບເຮືອນພີ່ນ້ອງແລ້ວ. ສຸດທ້າຍນີ້ພີ່ນ້ອງ ກ່ອນກັບບ້ານ ແພງກໍຢາກຝາກຊ່ອງອີກຄືເກົ່າຄືເດີມເດີພີ່ນ້ອງ. ບໍ່ວ່າຈະເປັນພີ່ນ້ອງຝັ່ງລາວຝັ່ງໄທ ກໍຊ່ວຍກົດໄລກົດແຊກົດຕິດຕາມເດີພີ່ນ້ອງ. ພົບກັນໃໝ່ໃນຄລິບໜ້າ ສຳລັບມື້ນີ້ສະບາຍດີພີ່ນ້ອງ.